ກາບສຸກສະບາຍດີທັງພີ່ທັງນ້ອງເນາະ. ມື້ນີ້ຊ່ອງບ່າວນ້ອຍ Official ມີໂອກາດດີໄດ້ມາຖ່າຍທຳ ແລ້ວກະຊິໃຫ້ພີ່ນ້ອງໄດ້ພົບກັບທີມງານຖ່າຍທຳ ນັກສະແດງຈາກທີມງານໄທບ້ານທ່າເດື່ອ Production ເນາະ ທີ່ພວກເຮົາເຮັດຄລິບມາໃຫ້ພີ່ນ້ອງໄດ້ເບິ່ງຫຼາຍໆຄົນວ່າມີໃຜແດ່ໄດ້ມາມື້ນີ້ເນາະ ວ່າຈະມີນັກສະແດງທ່ານໃດຮັບບົດໃດ ຊິໃຫ້ເບິ່ງເລີຍເນາະ. ເພາະວ່ານີ້ກໍຄື ອັນນີ້ແມ່ນທາງເພິ່ນມາຢ້ຽມຢາມເນາະ ທາງອ້າຍເອກໄຊຍາ ອ້າຍເອກໄຊຍາ ແລ້ວກະອັນນີ້ແມ່ນນ້ອງມຸ້ຍ. ສະບາຍດີ. ເປັນຜູ້ຊ່ອຍແດ່ ເປັນທັງນັກສະແດງແດ່ ແລະອັນນີ້ແມ່ນໂຕຫຼັກ ໂຕຫຼັກລະແມ່ນວ່ານະ ຜູ້ກຳກັບ ມືກ້ອງລະແມ່ນນ້ອງຊາຍຕົ້ນຄູນເນາະ. ເຈົ້າ. ເປັນວ່າ ເອີ້ນວ່າໂປຣໂມເຕີໃຫຍ່ກໍແມ່ນ ຜູ້ທີ່ຈັດສັນຂຶ້ນມາ ເປັນທັງມືກ້ອງ ຖືວ່າຢູ່ໃນທີມງານໄທບ້ານທ່າເດື່ອເຮົານີ້ແມ່ນ ຫຼັກໆກໍແມ່ນເພິ່ນນີ້ແຫຼະເນາະ. ໃຫ້ພີ່ນ້ອງໄດ້ເບິ່ງ ມາເບິ່ງ ອັນນີ້ກໍແມ່ນເຈ້ດາວ ເປັນນັກສະແດງອີກທ່ານໜຶ່ງເນາະ. ເຈ້ດາວ ເຈ້ດາວໜ້າແຫຼມ. ເອີຍ ບ່າວນ້ອຍ ເຈົ້າເວົ້າໃຫ້ຂ້ອຍແບບນີ້ບໍ່ໄດ້ ໜ້າຂ້ອຍແຫຼມອີ່ຫຼີ. ໂອ້ຍ ໜ້າຂາວ ຂ້ອຍລືມ. ໂອ້ຍ ແຫຼມກັບຂາວລະຂ້ອຍລືມ ຂ້ອຍລະເຮັດ. ໂອ້ຍ ມື້ນີ້ຂ້ອຍສະແດງເປັນແມ່ເດີ. ອັນນັ້ນ ນີ້ນະ ອະຫຍັງ ຂ້ອຍກິນປາທູມາເບິດມື້ລະ ທູໜ້າແຫຼມ ຂ້ອຍລະລຶ້ງແຫຼມເລີຍ. ຂ້ອຍບໍ່ໄດ້ແຫຼມດອກ ເພາະວ່າຂ້ອຍກໍມັກກິນປາລົດຢູ່. ເຈ້ດາວໜ້າໃສເນາະ ຖືວ່າ ສະບາຍດີເດີ. ແລ້ວກະນີ້ນ້ອງຊາຍມັງເນາະ ມັງກອນໂຊກ ຫຼືວ່າມັງກອນເຕ້ຍ ເປັນນັກສະແດງທີ່ວ່າເລີ່ມມາໃໝ່ອີກມື້ນີ້ເນາະ ຫຼືວ່າຢູ່ໃນ ໝູ່ວ່າຊິໄດ້ຄ່າໂຕບໍ່? ເມືອງຫາດຊາຍຟອງເຮົາກໍແມ່ນເພິ່ນເນາະ ມາຢູ່ນຳກັນ ສະແດງນຳກັນ. ແລະອັນນີ້ແມ່ນເປັນພະຄູບາລູ່. ສະບາຍດີ ສະບາຍດີ. ເພິ່ນກະໄດ້ຮັບບົດເປັນພະນີ້ເນາະ. ຊ່ວງອັນຫວ່າງອາທິດຫຼັງໆ ເພິ່ນກໍໄປຢ້ຽມຢາມພີ່ນ້ອງທາງບໍ່ແກ້ວ ເພິ່ນວ່າໜາວ ໜາວແລ້ວເພິ່ນກໍລົງມາ ໜາວແຮງອີກໃດ໋ ຢູ່ດົນແຮ່ງຊິໜາວກວ່ານີ້ ແລ້ວເພິ່ນມາເນາະ ວ່າໃຫ້ພີ່ນ້ອງເຮົາ ຄລິບທີ່ຈະປ່ອຍອອກໄປຄືຊິບໍ່ດົນເນາະພີ່ນ້ອງເນາະ ຊິໄດ້ເຫັນນຳກັນ ປະມານຮອດອາທິດບໍ່ ເຮົາຊິປ່ອຍຄລິບອອກໄປນີ້ ປະມານໜຶ່ງອາທິດເນາະ ຊິໄດ້ປ່ອຍໃຫ້ ອັນນ່າ ພີ່ນ້ອງ ຫຼືວ່າອອກສູ່ສັງຄົມໃຫ້ໄດ້ເຫັນເນາະ. ມື້ນີ້ເຮົາຊິເອົາຄລິບກ່ຽວກັບຫຍັງມື້ນີ້ ບ່າວນ້ອງ? ເລື່ອງລາວສອນໃຈເນາະ ກ່ຽວກັບລູກຂີ້ເມົາ. ລູກຂີ້ເມົາ ກັບພໍ່ກັບແມ່ ກັບພໍ່ກັບແມ່ ກັບເນື້ອກັບຕົວ ເປັນຄົນດີ ປະມານນີ້ແຫຼະ. ແຕ່ວ່າແນວໃດຖ້າເບິ່ງໃນຄລິບເຕັມໆເດີ. ຖ້າເບິ່ງໃນຄລິບເຕັມໆເນາະພີ່ນ້ອງເນາະ. ກະຈັ່ງໃດກະຝາກໃຫ້ພີ່ນ້ອງໄດ້ເບິ່ງ ໄດ້ເບິ່ງໄດ້ຊົມກັນໄວໆນີ້ແຫຼະ. ຜູ້ຂ້າກະຈະນຳມາຖ່າຍໃຫ້ພີ່ໃຫ້ນ້ອງໄດ້ເຫັນ ໄດ້ເບິ່ງໄດ້ຊົມນຳກັນເນາະ ຈະອັບເດດຕະຫຼອດ. ແຕ່ວ່າມື້ອື່ນນີ້ກະຊິໄປທາງເມືອງສັງທອງພຸ້ນໃດ໋ ອ້າຍ ຊິໄປທາງເມືອງສັງທອງ ໄປບ້ານອັນນ່າ ສະໄກ ຊິໄປຊ່ອຍວົງດົນຕີເພບອຍ ເພິ່ນເຮັດເມີເດ້ ຕັ້ງເມີລະ ຊິໄປຊ່ອຍເພິ່ນ. ແຕ່ວ່າມື້ນີ້ໄດ້ມາຖ່າຍທຳຊະກ່ອນ. ລ້ານ ບ່າວມັງ ເຈົ້າອັນມີຜົນງານຊິເຮັດຫຍັງອີກບໍ່? ອັນຢູ່ໃນປ່າໄຜ່ເຈົ້າມີເຮັດເພງເຮັດຫຍັງບໍ່? ກໍຄິດວ່າກຳລັງຊິເຮັດຫ້ອງອັດໃໝ່. ຫ້ອງອັດ ເລີ່ມຢູ່. ໄມ້ນີ້ສາມເທື່ອແລ້ວຫວາ? ຍັງ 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 ເພາະວ່າ ຍັງເນາະ ຍັງຫາຜູ້ໂປຣດິວເຊີໃຫ້ຢູ່. ຊິເຮັດເປັນຫ້ອງອັດ ຊີ້ນຳນັ້ນແຫຼະ. ເລື່ອງງົບວາງໄວ້ລະງົບນະ. ຢູ່ບ້ານໃດເກາະ? ຢູ່ຊາຍຟອງ ຊາຍຟອງໃຕ້. ບ້ານຊາຍຟອງໃຕ້ ເມືອງຫາດຊາຍຟອງເນາະ ນະຄອນຫຼວງວຽງຈັນເຮົາ. ຢູ່ເມືອງຫາດເຮົາ. ດຽວໄປຮ້ອງເພງໃຫ້ໄໝ? ໄປ ຂ້ອຍກໍຊິໄປຢ້ຽມຢາມຢູ່ ບໍ່ໄດ້ໄປດົນແລ້ວເດ້. ໄປ ໄປ. ແລ້ວອັນນີ້ແມ່ນຫຍັງເກາະ ເຈ້ດາວ? ອັນໄດ້ຍິນວ່າພວກເຈົ້າຊິເຮັດແນວໃດ? ໂອ້ ຊິແກງໜໍ່ໄມ້ມື້ນີ້ນະ. ປາແດກດີຄັກ. ເພາະວ່າຖ່າຍທຳນຳແລ້ວເນາະ ກໍຊິແກງໜໍ່ໄມ້ໄປພ້ອມ. ແມ່ນ ເພາະວ່າເກັບເຂົ້າມາລະນີ້ ມີຜັກຂາອະໄລ. ນີ້ຂ້ອຍເຫັນສາມສີ່ໜໍ່ ຄືບໍ່ເອົາອີກ? ຊິໄປເກັບອີກຢູ່ ໃຫ້ມັນແລ້ວ. ເພາະວ່າອັນມື້ນີ້ກອງລະຄອນເຮົາແກງໜໍ່ໄມ້ຕຳບັກຫຸ່ງ. ຊ່ອງຫຍັງນີ້ ຊ່ອງຫຍັງນີ້? ອັນນີ້ບ່າວນ້ອຍ Official ເດີ. ບ່າວນ້ອຍ Official. ຂ້ອຍຊື້ຢູ່ທ່ານາແລ້ງມາ ມີໝາກເລັ່ນ ໝາກນາວ ໝາກເຜັດ ໃຫ້ພີ່ນ້ອງໄດ້ເບິ່ງນຳກັນ. ອັນນັ້ນກໍນັກສະແດງເຮົາມາໃໝ່ບໍ່? ປາແດກຊື້ນຳບ່າວນ້ອຍກໍໄດ້ເດີ ເພິ່ນເອົາໄປຂາຍປະຈຳ. ປາແດກດີຄັກເນາະ ພີ່ນ້ອງເນາະ. ເພິ່ນເອົາໄປຂາຍ. ແມ່ນ ນີ້ແຫຼະພີ່ນ້ອງ ໃຫ້ໄດ້ເບິ່ງເບື້ອງຫຼັງກັບທີມງານກອງຖ່າຍພວກເຮົາເນາະ ແລ້ວກະຜິດພາດປະການໃດຕ້ອງຂໍໂທດຂໍອະໄພເນາະ. ໃຫ້ພີ່ນ້ອງຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວນ້ອຍ Official ເພື່ອໃຫ້ມີຄລິບຕໍ່ໄປໄດ້ໃຫ້ພີ່ນ້ອງໄດ້ຮັບຊົມກັນອີກເນາະ. ສຸດທ້າຍນີ້ ຂໍອຳລາທັງພີ່ທັງນ້ອງເນາະ. ພົບກັນໃນຄລິບໜ້າ. ສຳລັບຄລິບນີ້ ບາຍບາຍ.